ປ່ອຍມັນ ຢ່າປ່ອຍມັນລອຍນວນເດັດຂາດ, ປະນາມມັນຕໍ່ໄປ. ຂ້າພະເຈົ້າຂໍປະນາມໄປທຸກຫຍ່ອມຫຍ້າ, ຂໍສາບແຊ່ງໃຫ້ລັດຖະບານນີ້ລົ້ມຈົມຈິບຫາຍວາຍວອດ ແລະ ລະບອບນີ້ຈົ່ງພິນາດ. ຊາດລາວ ປະຊາຊົນລາວຈົ່ງຈະເລີນ. ຜູ້ຝັກໃຝ່ໃນເສລີພາບປະຊາທິປະໄຕຈົ່ງໄຊຊະນະ. ດັ່ງນັ້ນພີ່ນ້ອງ ຕາມຂ້າໂຈເຊັບຢູ່ໃນເມືອງໄທໄມ່ໄດ້ ຕ້ອງສົ່ງດ່ວນຕ່າງປະເທດຝຣັ່ງເສດ. ແຕ່ວ່າລັດຖະບານທອງລຸນ ລັດຖະບານສອນໄຊ ສົ່ງຄົນຕາມຂ້າ. ປາດຕິໂທ ປາດຕິໂທ ເຈົ້າຄືມາເກັ່ງແທ້ ທ້າວສອນໄຊ ທ້າວແກ້ວຫົວຂອດ ເຈົ້າຄືມາເກັ່ງແທ້ ທ້າວນອນນຳລູກໃພ້ໂຕເອງ ທ້າວທອງລຸນ ເຈົ້າຄືເກັ່ງແທ້. ແລ້ວມືສັງຫານຂອງເຈົ້າຫັ້ນນະ ກໍເຫັນໜ້າເຫັນຕາກັນຢູ່ດອກ ໃຜກໍເຂົ້າໃຈເບິດແລ້ວ. ພວກຕຳຫຼວດນັ້ນນະ ພວກສາຍຈີນ ພວກສາຍແກ້ວນັ້ນເຫັນເບິດແລ້ວ ຈຳໜ້າໄດ້ແມ່ນໆເລີຍພີ່ນ້ອງ. ຄັນຜູ້ໃດຢາກເບິ່ງກໍເບິ່ງເອົາເດີ ພວກຊິນເວີລາວແດງ. ສະໄໝກ່ອນມັນກໍສົ່ງພວກແບບນີ້ແລ້ວ ຂ້າມໄປຈູດສູນນາໂພ ຂ້າມໄປຈູດສູນໜອງຄາຍ. ດຽວນີ້ມັນກໍຂ້າມໄປບິນໄປກິນເຫຼົ້າກິນຢານຳເຈົ້າ ເພື່ອຊິໄປສັງຫານຄົນອົບພະຍົບ. ພີ່ນ້ອງເບິ່ງດູ ຄວາມບັງອາດຂອງມັນ ຄວາມໂອຫັງຂອງມັນ. ຈຳໄວ້ເດີ ບັກສອນໄຊ ມຶງຈຳເອົາໄວ້ໃສ່ກະດານຫົວມຶງໄວ້. ໃຫ້ມຶງຈຳເອົາໄວ້ ການກະທຳການປະພຶດຂອງລະບອບຂອງມຶງ ໃຫ້ມຶງໃສ່ໃຈໄວ້ເດີ ທອງລຸນ ສອນໄຊ ກູຊິບອກເຕືອນມຶງໄວ້ ມຶງຢ່າຊິເກັ່ງ. ຈັກໜ່ອຍກໍເປັນທີຂອງມຶງ. ດຽວນີ້ມັນຈັ່ງເປັນທີຂອງຫຍັງ? ທີຂອງອີຣານຕອນນີ້ນະ. ທີຂອງລະບອບປ່າເຖື່ອນ. ກຳລັງເຖິງທີພວກນັ້ນຕອນນີ້. ດຽວນີ້ອາຍາໂຕເລາະໂຄເມນີຫາທາງໜີແລ້ວຕອນນີ້ນັ້ນ. ຂໍສະເໜີໃຫ້ຣັດເຊຍຫາບ່ອນລີ້ໄພໃຫ້ແລ້ວພີ່ນ້ອງ. ເພາະວ່າອິດສະຣາແອນຈ້ອງຈະຈັດການ. ນີ້ເບິ່ງເອົາແມ້. ດັ່ງນັ້ນ ພວກພານຄຳ ວິພາວັນ ເສຍໃຈ ຕົກຕຳແໜ່ງ ຕົກຈາກນາຍົກ, ເສຍໃຈເຂົາເວົ້າຄວາມຈິງ, ເສຍໃຈເຂົາເປີດເຜີຍຄວາມຊົ່ວໂຕເອງ. ແລ້ວສົ່ງລູກນ້ອງຊັ້ນຈຳໄປສັງຫານ, ບິນຕົງໄປຮອດເມືອງຝຣັ່ງ. ໂຕໂທ ສະບາເຍືອກເຢັນແທ້ໆ ພີ່ນ້ອງເມືອງຝຣັ່ງ, ຈັບຕອນກິນບີມັນແດ່ເດີ ພີ່ນ້ອງເດີ, ຈັບຕອນກິນບີມັນແດ່. ຈັບໄວ້ແລ້ວຕອນກິນບີມັນພີ່ນ້ອງ. ມັນບໍ່ແມ່ນນັກທ່ອງທ່ຽວພີ່ນ້ອງ. ແລ້ວກໍບອກໄປເຖິງສະຖານທູດຝຣັ່ງເສດໃນລາວ. Je préviens l'ambassadeur de France au Laos. Le Laos est un pays dictateur. Le régime dictatorial. Le régime sanguinaire. Pendant 50 ans, ce régime-là pratique l'assassinat, assassiner des réfugiés, assassiner des opposants, envoyer des opposants opprimés, tués dans un camp de concentration pendant 50 ans. Monsieur l'ambassadeur, réfléchissez un petit peu, seulement pour vos intérêts, seulement pour votre diplomatie, pensez-y un petit peu, s'il vous plaît. ເບິ່ງຄັກໆເດີພີ່ນ້ອງເດີ. ອຳບາສາເດີຂອງຝຣັ່ງເສດ, ທູດຝຣັ່ງເສດໃນລາວ, ພົວພັນພິເສດກັບທູດລາວ, ຕັ້ງແຕ່ກ່ອນເຂົາຕີນຖີບຫົວຕີນຖີບໜ້າອອກຈາກປະເທດລາວ, ຂ້າພະເຈົ້າເຫັນກັບຕາ. ເຕະຝຣັ່ງເສດອອກຄືໝານີ້ ມັນໄລ່ຝຣັ່ງເສດ. ບັດກັບໄປກໍຄານໄປກ້ອມໆ ພີ່ນ້ອງ. Impossible! Impossible! ຂ້າພະເຈົ້າເຫັນ ຕອນມັນໄລ່ຂ້າຝຣັ່ງເສດ, ຈັກກະພັດຝຣັ່ງເສດນີ້ມັນໄລ່ຂ້າ. ບັກມາຊາໂຕ, ບັກແອລຊານູ, ດັອກເຕີໝູ່ຫັ້ນໄລ່ເຕະໜີ. ຂ້າພະເຈົ້າຈົນສົງສານ ເຂົາໄລ່ຂຶ້ນລົດ. ເຂົາຂູ່ເຂົາເຂັນ, ສົ້ງຄາຄິງ ເສື້ອຄາຄິງ ເອົາຫຍັງກໍບໍ່ທັນ, ເຂົາໄລ່ໜີ. 24 ຊົ່ວໂມງເຂົາໄລ່ໜີພີ່ນ້ອງ ຝຣັ່ງເສດ. ໃຫ້ຄິດເອົາ ຄັນຈຳຄຳນີ້ໄດ້ນະ. ດັ່ງນັ້ນ ອ້ອນວອນ ທູດລາວ, ທູດຝຣັ່ງເສດໃນລາວ ແລະ ລັດຖະບານຝຣັ່ງເສດ ທ່ານມາກຣົງ, ລັດຖະບານແຂວງ, ລັດຖະບານເມືອງ ທ່ານນາຍົກໄບຣູເນາະ, ຟຣັງຊົວ ໄບຣູ. ພີ່ນ້ອງຄົນຝຣັ່ງເສດເປັນແນວໃດພວກເຈົ້າ? ມີຣີແອັກຊົງແນວໃດ? ມິດອີຈີລີ, ຄົນຝຣັ່ງເສດມິດຈີລີ, ຫອຍໄຂ່. ພວກນີ້ນະ ຍ່ຽວຫົດ ຍ່ຽວຫ້ອຍເບິດແລ້ວບໍ? ຄົນຝຣັ່ງເສດເປັນແນວໃດພວກເຈົ້າ? ທຳມະດາພວກເຈົ້າຕ້ອງເດີນຖະໜົນ, ລົງຖະໜົນປະທ້ວງໃດ໋, ລົງຖະໜົນປະທ້ວງໃດ໋ ທຳມະດານະ. ແຕ່ພວກເຈົ້າມິດຈີລີແມ່ນບໍ່? ຖ້າບໍ່ມີໃຜກ້າ ກໍຕ້ອງກ້າຄົນດຽວລົງໂລດ. ພວກສິດທິມະນຸດໄປຢູ່ໃສລະ? ນາງບຸນທອນ ນາງບຸນຖອກໄປໃສ? ພວກຄະນະນາງບຸນທອນໄປໃສ? ພວກຄະນະນັກການເມືອງໄປໃສຢູ່ໃນຝຣັ່ງເສດນັ້ນ? ບໍ່ໄດ້ຮູ້ຈັກຫຍັງບໍ? ເຂົາມາລູບດັງຮອດເມືອງຝຣັ່ງເສດແລ້ວ. ເຂົາມາລູບດັງແລ້ວຍັງບໍ່ຮູ້ຈັກຫຍັງຫວາ? ຄິດດີໆ ພວກເຈົ້ານະເດີ ໃຫ້ພວກເຈົ້າຄິດດີໆ. ເຂົາມາລູບຈະມູກພວກເຈົ້າຮອດຝຣັ່ງເສດ. ເຂົາຖືວ່າພວກເຈົ້າບໍ່ມີຫຍັງ, ມິດປານແກ້ວຕາຍແມ່ນບໍ່? ໂຕໃຜໂຕມັນແມ່ນບໍ່? ອັນນີ້ແຫຼະລາວ. ລາວຕາຂາວມັນແມ່ນແທ້ໆ ພີ່ນ້ອງເອີຍ, ບໍ່ແມ່ນແນວໃດ. ລາວຕາຂາວເຂົາເວົ້າແມ່ນອີ່ຫຼີ. ເຂົາມາສັງຫານຄົນຢູ່ໃນປະເທດໂຕເອງ. ເຊື້ອຊາດລາວ, ຄັນແມ່ນຕ່າງຊາດ, ຄັນແມ່ນຄົນອື່ນນີ້ ເຂົາລົງເຕັມຖະໜົນແລ້ວ. ຂະໜາດບັກແຂກດຳຢູ່ໃນອາເມລິກາ, ບັກຟລອຍບໍ ບັກອີ່ຫຍັງ, ຄົນລົງຈັກເປັນເດືອນພຸ້ນ ເຂົາລົງປະທ້ວງ, ເຂົາຕໍ່ຕ້ານຄວາມຮຸນແຮງ. ແຕ່ລາວໃນຝຣັ່ງເສດນີ້ ບໍ່ເຫັນ ບໍ່ຮູ້ ບໍ່ຈັກ. ໃຫ້ເບິ່ງເອົາ. ຂະໜາດບັກຟລອຍນະ ຖືກຕຳຫຼວດຈັບແລ້ວ, ບັກຟລອຍນັ້ນແຫຼະ ຕຳຫຼວດຈັບແລ້ວ ຈັກໄປເຮັດແນວໃດ, ໄປເອົາເຂົ້າເນັກມັນບໍ ຫຼືວ່າມັນຄົນເມົາແດ່ ມັນເລີຍຕາຍ. ເຂົາລົງຖະໜົນ ຈົນເຜົາບ້ານເຜົາເມືອງ ເຜົາລົດຕຳຫຼວດ. ຄົນອາເມລິກາເຂົາປົກປ້ອງຫຍັງ? ເຂົາປົກປ້ອງຊີວິດຄົນ. ເຂົາໃຫ້ຄວາມສຳຄັນກັບຊີວິດຄົນ. ອັນນີ້ນາຍໂຈເຊັບຖືກແທງກາງຖະໜົນຢູ່ໃນປະເທດຝຣັ່ງເສດ. ຄົນລາວພາກັນມິດຢູ່, ພາກັນມິດຢູ່ພີ່ນ້ອງ. ຜູ້ໃດກໍວ່າ ບັກໂຈເຊັບບໍ່ແມ່ນພີ່ນ້ອງຂ້ອຍໃດ໋, ມັນເດັກນ້ອຍ, ມັນມາຈາກປະເທດລາວ, ມັນເກີດຢູ່ໃນລະບອບລາວແດງ. ກໍມີແຕ່ເທົ່ານັ້ນ ຣີແອັກຊົງເພິ່ນໃດ໋. ຂ້າພະເຈົ້າເວົ້າຖືກບໍ່ ທ່ານຜູ້ເງິນ? ຖືກບໍ່? ບໍ່ມີຜູ້ໃດກ້າເວົ້າ, ບໍ່ມີຜູ້ໃດກ້າປາກ, ມິດຈີລີ. ມັນໂພດບໍ່ ຫຼືບໍ່ໂພດ? ມັນຕ້ອງເອົາຣີແອັກຊົງ, ມັນຕ້ອງອອກມາເວົ້າ, ມັນຕ້ອງອອກມາຂຽນ, ມັນຕ້ອງອອກມາປະນາມ. ຢ່າງນ້ອຍກໍອອກປະນາມໃດ໋. ຂ້າພະເຈົ້າຂໍປະນາມລັດຖະບານລາວໂຈນແດງນີ້ ພີ່ນ້ອງ. ຂ້າພະເຈົ້າຂໍປະນາມວ່າພວກນີ້ເປັນສັນດານສັດເລວ ຊົ່ວຊ້າຮາມົກ. ຄົນຢູ່ປະເທດອື່ນເຈົ້ານຳໄປຂ້ານະ. ໃຫ້ຄິດເອົາ. ບັດຕີກັນນີ້ເກັ່ງແມ່ນບໍ່? ເລື່ອງຈັ່ງຊີ້ນະ ຫົດປານຄໍເຕົ່າເອີຍ ສູ່ເຈົ້າເອີຍ. ເຫັນບໍ່? ສະບາຍດີທ່ານວັງຊີ. ສະບາຍດີນ້ອງທະນາພອນ. ຄິດເອົາແມ້ ເຫດການຈັ່ງຊີ້ເກີດຂຶ້ນໃນຝຣັ່ງເສດ, ສະມາຄົມຝຣັ່ງເສດ ມີແຕ່ຄົນມີຄວາມຮູ້ຄວາມຫຼັກ, ນັກສຶກສາໃນອະດີດກໍໄປຢູ່ຫັ້ນເບິດ, ມີແຕ່ຄົນມີຄວາມຄິດຄວາມຮູ້, ມີການສຶກສາ. ແຕ່ບໍ່ໄດ້ຍິນຂ່າວເດ້, ບໍ່ຢາກໄດ້ຍິນຂ່າວ, ບໍ່ຮູ້ເດ້, ບໍ່ຈັກໃດ, ບໍ່ໄດ້ຍິນ. ເພາະວ່າບໍ່ຢາກປາກ, ໄດ້ຍິນກໍບໍ່ຢາກກະຈາຍໄປ, ບໍ່ຢາກໃຫ້ກັນຮູ້ອີກ. ແຕ່ວ່າເດຊະບຸນ ພະຄຸ້ມຄອງ ນາຍໂຈເຊັບບໍ່ຕາຍ, ບໍ່ຕາຍພີ່ນ້ອງ, ແທງສອງແຜສາມແຜ ເຫຼືອເຊື່ອ, ແທງຂວັນຫົວໃຈອີກດ້ວຍໃດ໋, ສັດເຂົ້າໄປເບື້ອງຊ້າຍເບື້ອງຂວາ ແທງສອງບ່ອນສາມບ່ອນ. ປານວ່າຄຽດກັນມາແຕ່ຊາດກ່ອນພຸ້ນນະ, ເປັນສັດຕູກັນມາແຕ່ປາງກ່ອນ. ເກັ່ງແຕ່ຢູ່ງານບຸນແມ່ນບໍ່? ນີ້ແຫຼະ ບາດຈັ່ງຊີ້ລະ ປະໂຕ ຕາຂາວເບິດເລີຍແມ່ນບໍ່ລະ? ເບິດເລີຍພີ່ນ້ອງ. ເອົາເດີ ຟັງຂ້າພະເຈົ້າເວົ້າແລ້ວຄິດເບິ່ງເດີ ພວກທ່ານໄປຄິດເບິ່ງຄັນບໍ່ແມ່ນ. ຂະໜາດບັກຟລອຍແຂກດຳ ໂອ້ໂຫຍ ເຂົາກໍຮູ້ແຫຼະເນາະ ມັນຊິໄປໃສ ເມືອງຝຣັ່ງເຂົາມີກ້ອງວົງຈອນປິດ ກາງເວັນເຂົາກໍມີຄົນເຫັນ ເຈົ້າຊິໜີໄປໃສ ຄາບເລືອດກໍຕິດມືເຈົ້າ ເຈົ້າຊິໄປຂຶ້ນລົດໃສເຂົາກໍຮູ້ ມາແລ່ນໄປໃສເຂົາກໍຮູ້ໃນເມືອງຝຣັ່ງຫັ້ນ ເຈົ້າຊິໄປໃສ? ແລ້ວມັນກໍມາເບິ່ງໂຕ ມັນມາຊີ້ໂຕໃນວົງເຫຼົ້າຫັ້ນແຫຼະ ຂ້າພະເຈົ້າຂໍບອກວ່າໃນວົງເຫຼົ້າຫັ້ນແຫຼະ ນາຍໂຈເຊັບໄລຟ໌ສົດໃນວົງເຫຼົ້າ ມີໂຕການນັ່ງຢູ່ໃນວົງເຫຼົ້າ ພີ່ນ້ອງ ໃຄຣໄມ່ຮູ້. ຖ້າມາເຮັດຢູ່ອາເມລິການີ້ລອງເບິ່ງ ໃຜເປັນໃຜຮູ້ທັນທີ ແລ້ວຕາຍທັນທີ ແມ່ນ. ແຕ່ວ່າເມືອງຝຣັ່ງເສດ ເມືອງຝຣັ່ງເສດວ່າເປັນເມືອງຕົວຢ່າງຂອງໂລກ ແຕ່ລາວແດງສາມາດໄປລູບຈະມູກໄດ້ ພີ່ນ້ອງ. ຄົນລາວໃນຝຣັ່ງເສດເປັນ 2-3 ແສນຄົນ ບໍ່ມີໃຜມີ réaction ຫຍັງເບິດ ບໍ່ມີ. ຂ້າພະເຈົ້າບໍ່ໄດ້ຍິນ ບໍ່ໄດ້ຍິນຜູ້ໃດຊິວ່າອອກມາເວົ້າຫຍັງ ຍັງບໍ່ມີເດີ ຫຼືວ່າມີບໍ່? ມີຢູ່ບໍ່? ນາງປະທານຫອຍແຫ້ງນະ ໄປທາງໃດ? ນາງປະທານຫອຍປຽກ ອັນນີ້ນະ ນາງປະທານຫອຍປຽກນະນະ ມັນເປັນແນວໃດນາງປະທານຫອຍປຽກ? ປະທານສິດທິມະນຸດໂລກຫັ້ນນະ ໄປໃສແຫຼະ? ເຮັດຫຍັງຢູ່ລະ? ບໍ່ກ້າເປົ້າ ບໍ່ກ້າປາກ ຊັກຊວນວນຕ້ານຄົນເມືອງຝຣັ່ງເສດລົງຖະໜົນ ເປັນເຫດຜົນທາງການເມືອງ ໃຫ້ລັດຖະບານຝຣັ່ງເສດລົງໂທດ ສປປ ລາວ. ບໍ່ແມ່ນໂອກາດຫວາພວກເຈົ້າ? ບໍ່ແມ່ນໂອກາດຫວາ? ພ້ອມດຽວກັນນັ້ນ ກໍເອົາໂຈເຊັບນັ້ນແຫ່ ພີ່ນ້ອງ ແຫ່ເອໜ້າພວກທູດ ຕໍ່ໜ້າທູດລາວໂລດແຫຼະ. ບັກສັນດານ ບັກຍົງ ຈັນລັງສີນັ້ນ ມັນມາຢູ່ໃສ? ບໍ່ຕ້ອງເວົ້າຫຼາຍເລື່ອງ ເອົາເຂົ້າຕົ້ມໃຫ້ມັນກິນ. ຈັກແລ້ວບໍ? ບັກທູດນີ້ໄປໃບທຸກເຮືອນ ສະແຕັກເຫຼົ້າໄດ້ທຸກບ່ອນ. ເຫັນບໍ? ເຫັນແລ້ວບໍ? ພວກເຈົ້າເມືອງຝຣັ່ງເສດ ພວກເຈົ້າ ຢ່າຊິວ່າຂ້ອຍເວົ້າໃຫ້ເຈົ້າເດີ ພີ່ນ້ອງເມືອງຝຣັ່ງເສດເອີຍ. ພວກເຈົ້າຕ້ອງຄິດເບິ່ງ ບັກທູດມານີ້ໄປກິນເຫຼົ້າທຸກເຮືອນ ປອດໄພທຸກບ່ອນ ວັດໃດກໍໄປເບິດ ເຂົ້າວັດໄດ້ທຸກວັດອີກ ບັກຍົງ. ມາແມ່ນບໍ? ບັກຍົງໄປໂຄສະນາໄດ້ທຸກວັດ ປອດໄພບັກຍົງ. ແຕ່ໂຈເຊັບນີ້ໄລຟ໌ສົດທາງເຟສບຸກຊື່ໆ ອັນຕະລາຍ. ພວກເຈົ້າຄິດເບິ່ງດູ ຄິດເບິ່ງ ຄິດເບິ່ງເດີ ໃຫ້ພວກເຈົ້າຄິດເບິ່ງ ພິຈາລະນາເບິ່ງເດີ. ເອົາລະ ເລື່ອງໂຈເຊັບ ກໍຂໍເຕືອນສະຕິໄວ້ວ່າ ໂຈເຊັບ ຢ່າໄວ້ໃຈທາງ ຢ່າວາງໃຈຄົນ ຢ່າເຊື່ອໃຈຜູ້ໃດ. ເຈົ້າມາໃໝ່ ເຈົ້າບໍ່ທັນມີພື້ນຖານ ເຈົ້າບໍ່ທັນມີພູມຄຸ້ມກັນ ສັນຊາດກໍບໍ່ທັນໄດ້ ຫາກໍມາໃໝ່ ມາໄດ້ 2 ປີມັ້ງ ປະສົມພາສາກະຊີໂບຊີໃບ ບໍ່ທັນຈັກເລິກຕື້ນໜາບາງ ກົດໝາຍປະເທດຂອງເຂົາ ການຄຸ້ມຄອງເປັນຈັ່ງໃດ ຄວາມກ້າຫານປານໃດກໍຍັງບໍ່ມີ ຊິໄປຫາເຈົ້າຫານາຍຫາລັດຖະບານໃດກໍຍັງບໍ່ມີ. ຕ້ອງຫາຄົນຊ່ອຍເດີໂຈເຊັບເດີ. ຖ້າເຈົ້າບໍ່ມີການທີ່ປຶກສາ ເຈົ້າກໍປຶກສາຄົນຢູ່ໃນເມືອງຝຣັ່ງ ມີນັກກົດໝາຍ ມີນັກການເມືອງ ມີຜູ້ໃຫຍ່ຜູ້ສູງພໍສົມຄວນ. ຕ້ອງລະມັດລະວັງ. ເຈົ້າຊິໄປຫາກິນເຫຼົ້າຕາມບ້ານຕາມເຮືອນຄົນ ເຈົ້າຮູ້ຈັກບໍ່? ລະວັງໃດ໋. ຄົນພວກນັ້ນບໍ່ແມ່ນຍາດເຈົ້າໃດ໋ ບໍ່ແມ່ນພີ່ນ້ອງເຈົ້າໃດ໋ ເຂົາບໍ່ໄດ້ຕາຍແທນເຈົ້າໃດ໋. ເຈົ້າເຊື່ອຫຼາຍປານໃດ? ເຈົ້າໄປຫັ້ນມີໃຜແດ່ມັກເຈົ້າ? ມີຈັກຄົນ? ເຂົາເບິ່ງເຈົ້າໃນແງ່ໃດ? ເຫັນເຂົາເວົ້າ ໂອ້ ທ່ານປະທານໂຈ້ ທ່ານປະທານໂຈ້. ແລະເຈົ້າເຊື່ອໃຈໄດ້ຈັ່ງໃດລະ? ເຂົາມາຈາກລາວ ເຂົາແມ່ນໃຜ? ເຂົາເປັນໃຜ? ຂ້ອຍເບິ່ງໜ້າແມ່ນຕຳຫຼວດ. ຂ້ອຍເບິ່ງໜ້າບໍ່ແມ່ນຄົນທຳມະດາເດ້ ແມ່ນຕຳຫຼວດເດ້ ແມ່ນເຈົ້າໜ້າທີ່ເດ້ ໂຈ້ເອີຍ. ເຈົ້າຊິວ່າໝູ່ເຈົ້າກໍວ່າ ແຕ່ຂ້ອຍເບິ່ງໜ້າໃນວິດີໂອນັ້ນນະ ບິນຕົງຈາກລາວມາຫັ້ນນະ ແມ່ນເຈົ້າໜ້າທີ່ໃດ໋ ແມ່ນຄົນມີຖານະໃດ໋. ເດີ ນ້ອງ.